ສະບາຍດີແມ່ເຖົ້າ. ໂດຍ ສະບາຍດີ. ໄປໃສ? ໄປເກັບກະປ໋ອງ. ເກັບກະປ໋ອງ. ຮ້ອນບໍ່? ຮ້ອນຫັ້ນແຫຼະ. ນ້ຳ ຄືໄປຫາຄົນດຽວນີ້? ໄປຫາແຫຼະ ລາວຢູ່ຜູ້ດຽວ. ຢູ່ຄົນດຽວ? ອໍ ຄັນບໍ່ຫາໂຕນີ້ກໍບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ລູກເດ້? ລູກບໍ່ມີ. ຜົວ? ຜົວກໍບໍ່ມີ. ອ້າວ ພໍ່ແມ່? ພໍ່ແມ່ກໍບໍ່ມີ ເສຍໝົດ. ເສຍເບິດ? ຍັງແຕ່ຜູ້ດຽວຂ້ອຍ. ປ້າ ພີ່ນ້ອງເອີຍ. ອໍ ແບບນີ້. ເກັບບາດນີ້. ພໍ່ແມ່? ພໍ່ແມ່ກໍບໍ່ມີ ຕາຍໝົດແຕ່ຍັງນ້ອຍ. ແມ່ຂ້ອຍ ພິການອີກເນາະ. ຂ້ອຍຍັງບໍ່ທັນປະນົມແມ່ຂ້ອຍຕາຍ. ຂ້ອຍບໍ່ຮູ້ອີສັງ. ພໍ່ຂ້ອຍ ຂ້ອຍແນ່ ຂ້ອຍເຫັນມັນຕາຍ. ຂ້ອຍໃຫຍ່ແລ້ວພໍ່ຂ້ອຍຕາຍ. ສະແດງວ່າບໍ່ມີຄົນດູແລແຕ່ນ້ອຍເລີຍ. ຕົນເນາະ. ໃນຊີວິດແມ່ນີ້ຢາກໄດ້ອີ່ຫຍັງຫຼາຍທີ່ສຸດ? ຢາກຂາຍເຄື່ອງ. ຢາກຂາຍເຄື່ອງ. ເປັນຫຍັງຄືວ່າຢາກຂາຍເຄື່ອງ? ຂາຍເຄື່ອງແຫຼະ ຫາໄດ້ ໄປຫາແນວນີ້ຫັ້ນ ມັນລຳບາກເມື່ອຍ ເຮົາຍ່າງ. ເມື່ອຍ ມັນຍ່າງໄກເນາະ. ໂດຍ ໂດຍ. ລູກຊິເອົາເງິນໃຫ້ 1 ລ້ານເດີ. ໄດ້. ແລ້ວກະມື້ໜ້າຊິມາເບິ່ງເຄື່ອງແລ້ວບັດນີ້. ເດີ ຄັນຊື້ເປັນຢູ່ບໍ່? ເປັນ. ເປັນເນາະ. ອ້າວແມ່ ຂອບໃຈ. ໂດຍ ໂດຍ ອັນນີ້ບໍ່ແມ່ນ ໃຫ້ໂຊກໝານເດີ. ໂດຍ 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 ອັນນີ້ບໍ່ແມ່ນເງິນລູກ ເປັນເງິນຂອງອ້າຍທອມมี่ ແລ້ວກະອ້າຍເຄນນີ້. ຈຸອ້າຍເພິ່ນວ່າໃຫ້ໄປແບ່ງປັນຊ່ວຍເຫຼືອຄົນທີ່ທຸກຍາກ ຄືແມ່ເພິ່ນກໍຢູ່ຄົນດຽວ ພີ່ນ້ອງເອີຍ. ບັນທຶກເລີຍ. ພີ່ນ້ອງເອີຍ ແມ່ເຖົ້າ ບໍ່ຮູ້ລາວຫາຫຍັງ ພີ່ນ້ອງເອີຍ. ລົດ ສະບາຍດີແມ່ເຖົ້າ. ໂດຍ ສະບາຍດີ. ໄປໃສ? ໄປເກັບກະປ໋ອງ. ເກັບກະປ໋ອງ. ຮ້ອນບໍ່? ຮ້ອນຫັ້ນແຫຼະ. ນ້ຳ ຂ້ອຍບໍ່ເຄີຍກິນນ້ຳເຢັນ. ບໍ່ເຄີຍກິນນ້ຳເຢັນ? ບໍ່. ໂອ້ ເຫັນບໍ່ປ໋ອງ? ປ໋ອງແບບນີ້ໄດ້ບໍ່? ບໍ່. ໄດ້ຫຼາຍບໍ່? ແບບນີ້ບໍ່? ແບບນີ້ກໍໄດ້ຄືກັນ. ໄດ້ເທົ່າໃດລະ? ໂອ້ ກະປ໋ອງພີ່ນ້ອງ ໃສ່ລອງແກະເບິ່ງ. ເປັນຫຍັງແຂນ? ເປັນລອຍ. ເປັນລອຍ. ຂາເດ້? ຂາກະລອຍ. ຂາກະລອຍ. ຄືໄປຫາຄົນດຽວນີ້? ໄປຫາແຫຼະ ລາວຢູ່ຜູ້ດຽວ. ຢູ່ຄົນດຽວ? ອໍ ຄັນບໍ່ຫາໂຕນີ້ກໍບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ລູກເດ້? ລູກບໍ່ມີ. ຜົວ? ຜົວກໍບໍ່ມີ. ອ້າວ ພໍ່ແມ່? ພໍ່ແມ່ກໍບໍ່ມີ ເສຍໝົດ. ເສຍເບິດ? ຍັງແຕ່ຜູ້ດຽວຂ້ອຍ. ປ້າ ພີ່ນ້ອງເອີຍ ກິນນ້ຳເຢັນບໍ່ໄດ້? ບໍ່ໄດ້. ເປັນຫຍັງບໍ່ໄດ້? ຈັກໜ້ອຍຈຶ່ງກິນກໍໄດ້ ບັດມັນອຸ່ນແລ້ວຈຶ່ງກິນເດີ. ໃຫ້ເດີ ສົ່ງເພິ່ນກໍໄດ້. ໂດຍ ໂດຍ ເຮົາຊື່ເບົາເຈັບເດີ. ປ້າຢູ່ນີ້ເດີ. ໂດຍ. ໂດຍ. ແລ້ວຂ້ອຍບໍ່ເຄີຍເວົ້າໂດຍ ມີແຕ່ເອີ. ໂດຍ ເວົ້າໂດຍກໍໄດ້ ເວົ້າເອີກໍໄດ້. ບໍ່ເປັນຫຍັງ. ເຮືອນຢູ່ໃສເຮືອນ? ເຮືອນກໍຢູ່ພຸ້ນພຸ້ນແຫຼະ ຢູ່ໃນພຸ້ນ. ໂອ້ ຢູ່ໃສ? ຢູ່ໃນ? ຢູ່ໃນພຸ້ນ. ໂອ້ ແບບເກັບຄູ່ມື້ເລີຍບໍ່ແບບນີ້? ຄັນຮອດວັນຈັນກໍຂ້ອຍເກັບ ໄປເກັບ ຮອດວັນພະຫັດກໍໄປເກັບ ວັນໂຕມັນຂ້ອຍໄດ້ຂ້ອຍໄປເກັບ ຂ້ອຍໄປເກັບ ວັນອື່ນຂ້ອຍບໍ່ເຄີຍເກັບ ບໍ່ໄດ້. ວັນຕົວນັ້ນມັນເຮັງ ມັນເຮັງ ຂ້ອຍໄດ້ກະປ໋ອງ. ມັນຕ້ອງມີວັນເລີຍທີ່ເຮົາຈະໄປເກັບ. ໂອ້ ວັນພະຫັດກັບວັນຈັນ ໂດຍໆ ຂ້ອຍເຄີຍເກັບ. ໂດຍໆ. ອັນນີ້ຂ້ອຍເຈັບ ຂ້ອຍໄປບໍ່ໄດ້ 2 ເດືອນນີ້. ຂໍອະນຸຍາດຖາມແດ່ ແມ່ຊື່ຫຍັງ? ເຊື່ອງ. ຊື່ເຊື່ອງ. ອາຍຸຈັກປີລະ? ໄດ້ປະມານ 40 ປາຍ. 40 ປາຍປີ. ບໍ່ໄດ້ສ້າງຄອບຄົວເລີຍ? ບໍ່. ແລ້ວມືຕີນກໍບໍ່ມີ ຈັບບໍ່ເປັນ. ຂໍອະນຸຍາດເດີ. ໂອ້ ເວລາເກັບກະປ໋ອງເດ້ ເກັບກະປ໋ອງເບື້ອງນີ້. ອໍ ອັນນີ້ຄືອາວຸດ ຄືຫຍັງນີ້? ຕົວນີ້ຫັ້ນ ແບບເຮົາລົງບໍ່ເປັນແຖວປ່ານີ້ ແນວນີ້ຂ້ອຍເຮັດນີ້ ບ່ອນຮູມັນ. ໂອ້ ແລ້ວຫັ້ນຂ້ອຍກໍຍົກຂຶ້ນ ຍົກຂຶ້ນກໍປະໃສ່ນີ້. ໂອ້ ເພາະວ່າບ່ອນໃດລຳບາກນີ້ເຮົາ ອັນນັ້ນບໍ່ໄດ້. ຂ້ອຍແຍ່ມັນ ອັນນັ້ນຮູມັນຫັ້ນກໍເອົາຂຶ້ນໃສ່ນີ້ ຂ້ອຍລົງບໍ່ເປັນ ບ່ອນມັນຄຸມຫັ້ນ. ໂດຍ ໂດຍ ໂດຍ. ພາເຮົາໄປເບິ່ງເຮືອນໄດ້ບໍ່? ຮະ? ພາເຮົາໄປເບິ່ງເຮືອນແມ່ໄດ້ບໍ່? ເປັນຊັ້ນ ໄດ້ ໄດ້ ໄດ້. ຊັ້ນໄປ ເອົາ ໄປກໍໄປ. ມາ ບໍ່ມີໃຈຫຼາຍເດີ. ພີ່ນ້ອງເອີຍ ບ່າວເຈັບຊິນຳໄປເບິ່ງຮອດເຮືອນເລີຍ. ບໍ່ຮູ້ວ່າຢູ່ຈັກຄົນ ຢູ່ກັບໃຜ ເພາະວ່າຕາມທີ່ບ່າວເຈັບຮູ້ຂໍ້ມູນເບື້ອງຕົ້ນກໍຄື ບໍ່ໄດ້ຢູ່ກັບໃຜ ກິນເຂົ້າຄົນດຽວ ເຮັດຄົນດຽວ ຢ່າງຄົນດຽວ ກໍຄືບໍ່ມີພໍ່ ບໍ່ມີແມ່ ບໍ່ມີຜົວ ບໍ່ມີລູກຫຼານເລີຍ ລາວຢູ່ຄົນດຽວ ພີ່ນ້ອງເນາະ. ໄປຂ້າມເບື້ອງນັ້ນໄດ້ບໍ່? ຮະ? ຂ້າມເບື້ອງນັ້ນ ໄດ້ ຫາກຂ້ອຍຢ້ານລົດ. ໂອ້ ລົດ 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 ຢ່າຟ້າວ ຢ່າຟ້າວ. ຂ້ອຍຢ້ານລົດ ຂ້ອຍບໍ່ກ້າ. ໂດຍ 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 ລົດເດີ ລົດເດີ ໄປບາດນີ້ ໄປ ຊ້າໆເດີ. ໂອ້ຍ ຕົ້ນ ມືກໍຍ່າງແບບນີ້ບໍ່ແມ່? ຍ່າງແບບນີ້ແຫຼະ. ຍ່າງແບບນີ້ ບໍ່ກໍບໍ່ໄດ້ກະປ໋ອງ. ໂດຍ ຍ່າງຮອດໃສ? ຮອດຈຸນລາພຸ້ນແຫຼະ. ຮອດຈະກຳພຸ້ນ. ຕອນແລກກໍຍ່າງມາ ຍ່າງມາເກັບເບື້ອງນີ້ອີກ ຕອນໄປເບື້ອງພຸ້ນ. ໂດຍ ໂດຍ ໂລເທົ່າໃດເຂົາຊື້ຢູ່ນີ້ແມ່? ໂລ 25. ໂລ 25. ໂດຍ ໂດຍ. ບໍ່ເຫັນກະປ໋ອງຊ້ຳ ພີ່ນ້ອງເອີຍ. ໝົດ ຂ້ອຍໄປເກັບຕອນເຊົ້ານີ້. ອັນນີ້ເກັບເອົາ. ໂດຍ. ອໍ ນີ້ ເກັບບາດນີ້. ໂອ້ ໃສ່ຖົງ. ນະ ຕົກເລີຍ. ຢາກຖ່າຍໃຫ້ເບິ່ງແບບເຂົາເຮັດແບບນີ້ແຕ່ລະມື້ນະ. ໄກຫຼາຍ ສ່ຳຊາຊິຮອດໝູ່ບ້ານພີ່ນ້ອງ. ໂອ້ຍ ບ່າວເຈັບໄປຍ່າງນຳພຸ້ນ ແຕ່ພຸ້ນໂຄດພຸ້ນແຫຼະ ມັນຮ້ອນແຮງພີ່ນ້ອງເອີຍ. ໄປ ກັບບ້ານແລ້ວພີ່ນ້ອງ ມັນຮ້ອນ. ເອົາເດີ ໃຈເຢັນເດີ ລົດເດີ. ໄດ້ແລ້ວເດີ ພີ່ນ້ອງ ຍ່າງມາແລ້ວພີ່ນ້ອງເອີຍ ສ່ຳສາຊິຮອດເຮືອນ ບໍ່ແມ່ນເລື່ອງງ່າຍເລີຍ ຍ່າງໂຄກເຄກໂຄກເຄກພີ່ນ້ອງ. ອັນນີ້ເຮືອນບໍ່? ໂອ້ ໂອ້ ບໍ່ເຫັນພີ່ນ້ອງ ຢູ່ຄົນດຽວ? ຢູ່ຄົນດຽວ. ເອົາໄປຂາຍນີ້ໄດ້ເງິນເທົ່າໃດແມ່? ເທື່ອໜຶ່ງແສນປາຍກໍມີ 600,000 ກໍມີ. ໂອ້ ແບບເອົາໄວ້ຫຼາຍໆ ເຕັມເລີຍຈຶ່ງຂາຍບາດດຽວ. ນີ້ຄືວ່າຊິໄປແລກເຫຼັກມື້ອື່ນນີ້ ຊື້ຢາງ. ໂດຍ ໂດຍ. ຢາງກະຕິວເດັກນ້ອຍຫຼິ້ນຫັ້ນ ວ່າຊິໄປແລກເຫຼັກຢູ່ບ້ານຍຸບ. ໂດຍ ໂດຍ. ຂ້ອຍກໍມາແຕ່ບ້ານຍຸບ ບຸງໜຶ່ງໄປຖາມເດັກນ້ອຍ ໂດຍ ຖາມວ່າຍັງບໍ່ຊິໄດ້ ຢາກໄດ້ຢາງ ຍັງ ຂ້ອຍໄປມື້ອື່ນ. ໂດຍ ໂດຍ ຂອງກິນ ຜັກ ເຂົ້າ ເຮັດກິນເອງຢູ່ນີ້ບໍ່? ປານະ ເຖົ້າ ຢູ່ຄົນດຽວ. ລູກກໍບໍ່ມີ. ບໍ່ມີ. ຜົວກໍບໍ່ມີ. ບໍ່. ພໍ່ແມ່? ພໍ່ແມ່ກໍບໍ່ມີ ຕາຍໝົດແຕ່ຍັງນ້ອຍ. ແມ່ຂ້ອຍ ພິການອີກເນາະ. ຂ້ອຍຍັງພັນປະນົມແມ່ຂ້ອຍຕາຍ. ຂ້ອຍບໍ່ຮູ້ອີ່ສັງ ພໍ່ຂ້ອຍແຄ່ແນ່ຂ້ອຍເຫັນມັນຕາຍ. ຂ້ອຍໃຫຍ່ແລ້ວພໍ່ຂ້ອຍຕາຍ. ສະແດງວ່າບໍ່ມີຄົນດູແລແຕ່ນ້ອຍເລີຍ. ຕົນເນາະ. ໃນຊີວິດແມ່ນີ້ຢາກໄດ້ອີ່ຫຍັງຫຼາຍທີ່ສຸດ? ຢາກຂາຍເຄື່ອງ. ຢາກຂາຍເຄື່ອງ. ເປັນຫຍັງຄືວ່າຢາກຂາຍເຄື່ອງ? ຂາຍເຄື່ອງແລ້ວຫາໄດ້ ໄປຫາແນວນີ້ຫັ້ນ ມັນລຳບາກເມື່ອຍ ເຮົາຍ່າງ. ເມື່ອຍ ມັນຍ່າງໄກເນາະ. ໂດຍ ໂດຍ ຄືຈັ່ງຊີ້ແຫຼະ ເບິດມື້ບາງທີກໍບໍ່ໄດ້ພີ່ນ້ອງເອີຍ. ນີ້ກໍໝົດມື້ນີ້ຂ້ອຍໄດ້. ວັນເສົານີ້ກໍໄປ. ໂດຍ ໂດຍ ວັນເສົາກໍໄປ ໄປຕະຫຼອດເລີຍ. ຄວາມຝັນນີ້ຢາກເປີດຮ້ານ. ໂດຍ ໂດຍ ຂາຍເຄື່ອງເນາະ. ໂດຍ ໂດຍ ເຄີຍແບບວ່າທໍ້ບໍ່ໃນຊີວິດນີ້ ບໍ່ມີຄົນເບິ່ງແຍງ ບໍ່ມີພໍ່ແມ່ຫຍັງ ເຄີຍບໍ່ ທໍ້ ທໍ້ຖອຍ? ທໍ້ແນວໃດ? ແບບທໍ້ ແບບຄວາມຮູ້ສຶກວ່າ ແບບນ້ອຍໃຈຕົວເອງຫັ້ນນະ ເປັນຫຍັງຄືເປັນແບບນີ້ຫັ້ນນະ ເຄີຍບໍ່? ເຄີຍ ແນວເຮົາບໍ່ເປັນຊິເຮັດແນວໃດ ແນວເຮົາເປັນແນວນີ້ ເຮົາກໍຕ້ອງສູ້ເນາະ. ແນວຫຍັງຊີວິດເຮົາ ເຮົາສູ້ ຊອກຕົວໃດຊອກໄດ້ກໍຊອກຕົວນັ້ນ. ທີ່ຈິງແລ້ວ ຄຳທີ່ແມ່ເພິ່ນວ່າ ບໍ່ແມ່ນວ່າຄຳວ່າທີ່ບໍ່ສຸພາບ ເພາະແມ່ເພິ່ນບໍ່ເຄີຍເລີຍ ບໍ່ເຄີຍໄດ້ເວົ້າໄດ້ຈານຳໃຜນະ. ມັນກໍເລີຍເປັນ ຊິວ່າໂດຍກໍບໍ່ເຈັບບໍ່ຖືນະ ເວົ້າກໍໄດ້ ເວົ້າໂດຍກໍໄດ້ເດີ ໂດຍ ແມ່ເດີ. ຂ້ອຍບໍ່ເຄີຍ ບໍ່ເຄີຍເວົ້າໂດຍ ມີແຕ່ຫັ້ນມີ. ເຄີຍ ທາງບ້ານເຮົາແບບນັ້ນແຫຼະ ໂດຍ ຮັກໂດຍກໍເປັນ ຮັກແບບມັນບໍ່ຢາກອອກນະ ເຮົາບໍ່ເຄີຍເຮັດໂດຍເຮັດ. ໂດຍ ແຕ່ວ່າແມ່ອາລົມດີເນາະ. ອາລົມດີເນາະ. ອາລົມດີແນວ ໄປເກັບກະປ໋ອງຕອນເຊົ້ານີ້ກໍໄດ້ສ່ຳນີ້. ໂດຍ. ຫັ້ນແຕ່ບ້ານບາງ ບຸນບ້ານບາງຂ້ອຍເອົາໄປ ຫັ້ນຂ້ອຍໄດ້ສ່ຳນີ້. ອໍ ອັນນີ້ບໍ່? ແຕ່ບ້ານບາງພຸ້ນ ບໍ່ໄກໆ. ປາໂທ້ ໂອ້ ສະແດງວ່າ ຕົວນີ້ກໍແຕ່ບ້ານບາງໝົດ. ຕົວນີ້ອີກ? ຕົວນັ້ນກໍກະປ໋ອງຂ້ອຍຄືກັນ ແຕ່ບ້ານບາງໝົດ. ໂອ້ ບັດນີ້ເດ້ ໃນກະສອບນີ້ເດ້? ກະສອບຕົວນີ້ເຫຼັກຕອນເຊົ້ານີ້ຂ້ອຍເກັບ. ອ້າວ ປາ ຖືເລີຍໜັກເດ້ນີ້ ໜັກ ຖືເລີຍນະນີ້. ໂດຍ ໂດຍ ສະແດງວ່າແມ່ເປັນຄົນສູ້ຊີວິດເນາະ. ເປັນກຳລັງໃຈໃຫ້ເດີ. ໂດຍ ໂດຍ ບໍ່ຮູ້ວ່າຊິເຮັດແນວໃດເນາະ ພີ່ນ້ອງເນາະ. ຕົວຢ່າງວ່າມີເງິນນີ້ ມີເງິນໃຫ້ແມ່ຂາຍເຄື່ອງນີ້ ແມ່ຂາຍເປັນບໍ່? ເປັນ. ອໍ ເປັນເນາະ. ເປັນ. ໂດຍ ໂດຍ ເພາະວ່າຈັ່ງຊີ້ພີ່ນ້ອງເອີຍ ເພາະວ່າຖ້າບ່າວເຈັບຊ່ອຍຊື້ເຂົ້າຊື້ນ້ຳ ຕົວຢ່າງວ່າເຮົາຊື້ເຂົ້າສອງສາມສອບ ເອົາໃຫ້ແມ່ເພິ່ນ ແມ່ເພິ່ນກິນ ມັນກໍເບິດໄປ ບັດນີ້ກໍບໍ່ມີຄົນຊ່ອຍຄືເກົ່າ. ຖ້າເຮົາເອົາແບບວ່າໃຫ້ຄວາມຮູ້ ຫຼືວ່າເອົາທຶນນີ້ໃຫ້ແມ່ເພິ່ນຂາຍເຄື່ອງ ແມ່ໜ້າຈະໄດ້ແບບວ່າຕໍ່ຍອດຕໍ່ໆໄປນະ ແບບນັ້ນ. ບໍ່ຢາກໃຫ້ແມ່ຍ່າງໄປ ຢາກຂາຍເຄື່ອງເນາະ. ຢາກຂາຍເຄື່ອງ. ຕົວຢ່າງວ່າລູກມີເງິນໃຫ້ແມ່ນີ້ ແມ່ຕ້ອງການເທົ່າໃດ? ຕ້ອງການແນວໃດ ຖາມແນວໃດນັ້ນ ຂ້ອຍບໍ່ຮູ້ເດ້ ຂ້ອຍວ່າຕ້ອງການເທົ່າໃດ. ຕ້ອງການເງິນເທົ່າໃດ ຈຳນວນເທົ່າໃດ? ສ່ຳຂ້ອຍເວົ້າຫວ່າງໜຶ່ງນີ້ແຫຼະ ຂ້ອຍຢາກໄດ້. ເທົ່າໃດ? 8 ແສນ. ໂດຍ ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ. ໂດຍ ລາວຢູ່ຄົນດຽວບໍ່? ຢູ່ຄົນດຽວ ຢູ່ຄົນດຽວເລີຍ. ກິນເຂົ້າຄົນດຽວ. ໂດຍ ໂດຍ ອ້າຍຕົ້ນຢູ່ ເຮົາຊິເອົາເງິນໃຫ້ເດີ. ຊື້ເຄື່ອງມາໄວ້ ສ່ຳຊື້ຢາສູບ ຊື້ອີ່ຫຍັງກໍແລ້ວແຕ່ເດີ. ໄດ້ ໂດຍ ເອົາເງິນໃຫ້. ໂດຍ ໂດຍ ລົມດີນະ ຍິ້ມເລີຍເນາະ. ແມ່ນ ໄດ້ລົມດີ ແລ້ວເຂົາອັນນັ້ນກໍ ໂດຍ ໂດຍ ບໍ່ເປັນຫຍັງ. ເອົານ້ຳດື່ມບໍ່? ຄືຢາກນ້ຳ. ໂດຍ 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 ຢາກນ້ຳກິນເລີຍ ຕາມສະບາຍເລີຍແມ່. ຕັກຢູ່ໃສນ້ຳ? ເດ້. ອໍ ໄດ້ ໄດ້. ແມ່ນ້ຳອາບຢູ່ໃສນະ? ອາບຢູ່ຫັ້ນ. ອາບຢູ່ຫັ້ນ ອາບນຳເຂົາ. ໂດຍ ໂດຍ ດີແລ້ວ ຍັງມີຄົນແບບວ່າ ມີບ່ອນອາບ ມີບ່ອນກິນ ພີ່ນ້ອງເນາະ. ໂດຍ ໂດຍ ໂອເຄ ດຽວລູກຊິເອົາເງິນໃຫ້ເດີ. ໄປຊື້ແນວໃດກໍໄດ້ ເອົາມາຂາຍເດີ. ມື້ໜ້າຊິມາເບິ່ງໃໝ່. ໄວ້ໄປຊື້ແນວອື່ນເດີ. ໄປຊື້ແນວໃດຢາກຂາຍ ຢາສູບ ເຫຼົ້າ ຢາຫຍັງແລ້ວແຕ່ ພໍໄດ້ແບບວ່າມີລາຍໄດ້ນະ ບໍ່ມີເກ. ອັນນີ້ກໍເປັນງົບຂອງຜູ້ໃຫຍ່ນະພີ່ນ້ອງ ເປັນງົບຂອງອ້າຍເຄນນີກັບອ້າຍທອມมี่ພີ່ນ້ອງ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລູກຊິເອົາເງິນໃຫ້ 1 ລ້ານເດີ. ໄດ້. ແລ້ວກະມື້ໜ້າຊິມາເບິ່ງເຄື່ອງແລ້ວບັດນີ້. ເດີ ຄັນຊື້ເປັນຢູ່ບໍ່? ເປັນ. ເປັນເນາະ. ອ້າວແມ່ ຂອບໃຈ. ໂດຍ ໂດຍ ອັນນີ້ບໍ່ແມ່ນ ໃຫ້ໂຊກໝານເດີ. ໂດຍ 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 ອັນນີ້ບໍ່ແມ່ນເງິນລູກ ເປັນເງິນຂອງອ້າຍທອມมี่ ແລ້ວກະອ້າຍເຄນນີ ຈຸອ້າຍເພິ່ນວ່າໃຫ້ໄປແບ່ງປັນຊ່ວຍເຫຼືອຄົນທີ່ທຸກຍາກ ຄືແມ່ເພິ່ນກໍຢູ່ຄົນດຽວພີ່ນ້ອງເອີຍ. ໂຊກດີ ໂຊກດີ. ຢູ່ຄົນດຽວ ໂດຍ ໂດຍ ຕິດຕົ້ນ ຕົ້ນຄືກັນ. ໂອເຄ ມີແຕ່ວ່າ ໂອເຄ ລູກຊິເລາະຖ່າຍອ້ອມໆກ່ອນ ແລ້ວກໍຊິກັບບ້ານເລີຍເດີ. ໄດ້. ເຈີກັນມື້ໜ້າ ເຈີກັນ ເຈີກັນ. ຈັບມື ດົນເດ້ເນາະ ຢູ່ຄົນດຽວ ແຕ່ວ່າອາລົມດີເດ້. ເອົາເງິນ 1 ລ້ານນີ້ໄປຊື້ເອົາມາຂາຍ ເພາະວ່າເລື່ອງອື່ນຈັ່ງວ່າກັນ ມື້ໜ້າມາເບິ່ງໃໝ່ອີກວ່າຊິເປັນແບບໃດ ພີ່ນ້ອງ. ຕິດຕາມຕອນຕໍ່ໄປ. ບ່າວເຈັບຈະກັບມາທີ່ນີ້ອີກ ປະມານຢູ່ 2-3 ວັນ ມານີ້ແນ່ນອນ ມາເບິ່ງວ່າລາວຊື້ຫຍັງແດ່ ຄັນບໍ່ຊື້ ໝຸ່ນເລີຍເຮືອນນີ້ ຫຍອກເດີ. ໄດ້. ເດີ ເດີ ກັບກ່ອນເດີ. ກັບເລີຍ ໂຊກດີ ໂຊກດີ ໂຊກດີ. ກັບກ່ອນ ຂອບໃຈ. ໂຢ ໂຢ ນີ້ພໍ່ແມ່ພີ່ນ້ອງເນາະ ເຮືອນຊານປະມານນີ້ ຢູ່ຄົນດຽວ. ບ່າວເຈັບກະໃຫ້ແມ່ເພິ່ນຊື້ເຄື່ອງມາຂາຍພີ່ນ້ອງເອີຍ ໃຫ້ຕົ້ນແມ່ເພິ່ນໃຫ້ມີລາຍໄດ້ ແລ້ວກະເຮົາຊິລອງເບິ່ງກ່ອນວ່າໄດ້ຫຼືບໍ່ ຖ້າບໍ່ໄດ້ຈຶ່ງວ່າກັນພີ່ນ້ອງ. ນີ້ ສະບາຍດີເດີ ບ່າວມິກ ພີ່ນ້ອງ ມາກັບບ່າວມິກ. ທີມງານເຮົາກະຍັງບໍ່ທັນມາ ບ່າວນົງ ບ່າວຕູນ ບ່າວໂກ ມາສາມຄົນ ບ່າວມິກ ມາສາມຄົນ ບ່າວຊາຍ ອີ່ຕົນເນາະ. ໂດຍ. ອີ່ຕົນແຮງແລ້ວ ເພາະວ່າ ຢູ່ຄົນດຽວເນາະ ຢູ່ຄົນດຽວ ຄົນເຖົ້າອີກ. ພໍດີບ່າວເຈັບກໍເອົາເງິນໃຫ້ 1 ລ້ານ ເງິນຂອງອ້າຍທອມมี่ກັບອ້າຍ ເຄນນີຫັ້ນແຫຼະ ແບບແບ່ງກັນ. ໂດຍ ສະບາຍດີເດີ ເພາະວ່າອີ່ຕົນແມ່ລາວຢູ່ຄົນດຽວ ຄືເຫັນແລ້ວຫາກະປ໋ອງ ແມ່ນ ຫາກະປ໋ອງມາຂາຍ ຫາເຫຼັກມາຂາຍ ແບບພິການແດ່ ຍ່າງກະກົກເກັກກົກເກັກຫັ້ນນະ ແລ້ວກະເບື້ອງໜຶ່ງກະໃຊ້ງານບໍ່ໄດ້ເລີຍເບື້ອງໜຶ່ງ. ໃຊ້ແຕ່ເບື້ອງດຽວ. ແມ່ນ ໃຊ້ແຕ່ເບື້ອງດຽວ ຕົ້ນ ມື້ໜ້າອີກ 2-3 ວັນເຮົາຊິມາອີກ. ໂດຍ ໂດຍ ເດີ ເຂົ້າມາອີກ. ເດີ ເຮົາຊິມານີ້ຄືເກົ່າ. ເຮືອນເພິ່ນກໍນ້ອຍໆ ພີ່ນ້ອງເອີຍ ນ້ອຍ ເດັກສົງສານນະເນາະ. ເຮືອນນີ້ ນ້ອຍເດ້ ສ່ຳຜູ້ດຽວເນາະ. ຜູ້ດຽວ ພໍດີແລ້ວ ຜູ້ດຽວ. ແຕ່ວ່າບໍ່ທັນໄປເບິ່ງເສື້ອຜ້າຜ້າຫົ່ມ ມື້ໜ້າຈຶ່ງເຂົ້າໄປເບິ່ງ ເພາະວ່າຄລິບເຮົາມັນຢາກຍາວແດ່ແຫຼະ. ໂດຍ ຍາວ. ຂອງນຳລາວມາແຕ່ທາງ. ແມ່ນ ນຳໄປເຈີຢູ່ຫັ້ນ ແລ້ວກໍນຳມາເລີຍ ພີ່ນ້ອງເອີຍ. ຢືນທາງຫຼັງພຸ້ນນີ້. ໂອເຄ ພໍ່ແມ່ພີ່ນ້ອງເນາະ ທາງທີມງານເຮົາສາມຄົນກໍຂໍອະນຸຍາດເດີນທາງໄປກ່ອນເນາະ. ຫວັງວ່າມື້ໜ້າເຮົາຊິມາໃໝ່ອີກ ພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ອ້າຍເຄນນີ ແລ້ວກໍອ້າຍທອມມີເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນເນາະ ສົ່ງເງິນມາໃຫ້ຈຳນວນໜຶ່ງເນາະ. ບ່າວເຈັບກໍຊິຈົດໄວ້ວ່າເບິດເທົ່າໃດເທົ່າໃດ ແລ້ວຊິແຈ້ງໃຫ້ຈຸອ້າຍເພິ່ນຮັບຮູ້ ພີ່ນ້ອງເນາະ. ແຕ່ວ່າເມື່ອກີ້ນີ້ບ່າວເຈັບກໍເອົາເງິນໃຫ້ 1 ລ້ານກີບ ພີ່ນ້ອງເນາະ ເພື່ອຕໍ່ຍອດ ແລ້ວກໍຊື້ເຄື່ອງຂອງມາຂາຍ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ອ້າຍທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເນາະ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ອ້າຍສອງຄົນລ້ານເທົ່າພັນເທົ່າ ພີ່ນ້ອງເນາະ ຫຼືວ່າພັນເທົ່າລ້ານເທົ່າແດ່ເດີ ສາທຸເນາະ. ໄປ ກັບບ້ານກັບຊ່ອງ ບັດນີ້ ພໍ້ກັນຄລິບໜ້າເດີ ບາຍບາຍ ພີ່ນ້ອງ ໄປ.